ສະບາຍດີຄ່ະ, ມື້ນີ້ມາຣີວິວປືນລົມ. ຈະມີຄົນດູກັບ MC ແລ້ວກໍໂຕ K2 ໂຕນີ້ກ່ອນນະ. ໂຕນີ້ຈະເປັນໂຕຄົນດູ ສອງກະບອກນີ້, ໂຕນີ້ເປັນຄົນດູລາວອ່ອນ ຄົນດູຊື່, ໂຕນີ້ເປັນຄົນດູແຊັກ. ສອງກະບອກນີ້ຈະເປັນເລົາເຫຼັກນະ, ເລົາເຫຼັກ ເລົາເບີ 2. ເລົາເປັນເລົາ TK ຮົງກົງ ຍາວ 40 ເຊັນ 10 ກຽວເດີ. ເລົາເບີ 2 ຖັງເປັນຖັງອາລູ 0.35 ເປັນຖັງນ້ອຍນະ. ກ້ອງເປັນລຸ້ນດິໂຄເລຂະໜາດ 3-9 ຄູນໃຫ້ 40 ປັບເລ່ນກາງຄືນໄດ້ເດີ. ສອງກະບອກນີ້ລາຄາ 5,500,000 ກີບ ໄດ້ຄົບຊຸດ ພ້ອມຍິງເດີ, ໄດ້ທັງຂອງສູບ ລູກປືນ ແລ້ວກໍຊຸບຊ້ອມ. ຕໍ່ໄປຈະເປັນໂຕນີ້ ໂຕຊື່ ຄົນດູລາວຍາວໂຕນີ້ນະ. ໂຕນີ້ຈະເປັນຄົນດູຊື່, ໂຕນີ້ຈະເປັນຄົນດູແຊັກ. ເລົາເປັນເລົາ TK ຮົງກົງ ເລົາເບີ 2 ເດີ. ເລົາຍາວ 53 ເຊັນ 10 ກຽວ. ຖັງເປັນຖັງອາລູ 0.45 ເປັນຖັງໃຫຍ່ເດີ. ກ້ອງເປັນດິໂຄເລຂະໜາດ 3-9 ຄູນໃຫ້ 40 ປັບເລ່ນກາງຄືນໄດ້. ສອງກະບອກນີ້ລາຄາຕົກຢູ່ 5,500,000 ກີບ ໄດ້ຄົບຊຸດເດີ. ໄດ້ທັງຂອງສູບ ລູກປືນ ແລ້ວກໍຊຸບຊ້ອມ ພ້ອມຍິງເລີຍ. ຕໍ່ໄປຈະເປັນໂຕ MC ໂຕນີ້ນະ, ໂຕນີ້ຈະເປັນໂຕ MC ປືນເປັນລຸ້ນ MC ເລົາຈະເປັນເລົາ TK ເລົາ TK ເລົາເບີ 2 ຫຼື ເລົາເຫຼັກເບີ 2 ຍິງລູກ 5.52 ນະ. ເປັນເລົາ TK ຮົງກົງ ຍາວ 50 ເຊັນ, ກະບອກນີ້ຍາວ 50 ເຊັນ 50 ເຊັນ ແລ້ວກໍ 10 ກຽວ. ໂຕນີ້ຖັງຈະເປັນຖັງອາລູ 0.42 ນະ ໂຕນີ້ນະ. ສ່ວນກ້ອງຈະເປັນດິໂຄເລຂະໜາດ 3-12 ຄູນໃຫ້ 42 ປັບເລ່ນກາງຄືນໄດ້ເດີ. ໂຕນີ້ເປັນໂຕປັກນອກ, ສ່ວນວາວຈະເປັນໂຕວາວປັກນອກເດີ ກະບອກນີ້ນະ. ລາຄາກະບອກນີ້ຕົກຢູ່ 6,700,000 ກີບ ໄດ້ຄົບຊຸດເດີ. ໄດ້ທັງຂອງສູບ ລູກປືນ ແລ້ວກໍຊຸບຊ້ອມ ພ້ອມຍິງເລີຍ. ຕໍ່ໄປຈະເປັນໂຕ K2 ເດີ, ໂຕນີ້ຄົນຈະຫຼິ້ນຫຼາຍຄົນຮູ້ນະ, ເປັນໂຕ K2. ກະບອກນີ້ເປັນໂຕວາວປັກນອກ, ໂຕນີ້ເປັນໂຕວາວແຊັກ ວາວປັກໃນ. ໂຕນີ້ຈະເປັນໂຕ K2 ຊຸດຍິງເປັນ K2 ເລົາກໍຈະເປັນເລົາເຫຼັກ ເລົາ TK ຮົງກົງ ຍາວ 50 ເຊັນ 10 ກຽວ. ຖັງຈະເປັນຖັງອາລູ 0.42 ນະ. ໂຕນີ້ເປັນໂຕວາວປັກນອກ, ໂຕນີ້ເປັນໂຕວາວປັກໃນ. ລາຄາສອງກະບອກນີ້ລາຄາດຽວ, ລາຄາຕົກຢູ່ 7,500,000 ກີບ ໄດ້ຄົບຊຸດ, ໄດ້ທັງລູກປືນ ຊຸບຊ້ອມ ແລ້ວກໍຂອງສູບເດີ ພ້ອມຍິງເລີຍ. ຖ້າວ່າລູກຄ້າຄົນໃດສົນໃຈຢາກສອບຖາມອາໄຫຼ່ປືນລົມ ຫຼືວ່າລູກປືນເປັນຫຍັງ ຕິດຕໍ່ທາງເບີ WhatsApp ເດີ. ເຄື່ອງມືໜຶ່ງເດີ ໃໝ່ໆ.